ໂທ ທີມຍິງບ້ານແຟນເດີ ຍົກເຮືອພຸ້ນນະ ປາເນື້ອທີມຊາຍ. ສະບາຍດີທ່ານຜູ້ຊົມ ຕອນນີ້ກໍຊິພາທ່ານຜູ້ຊົມໄປຕິດຕາມຮັບຊົມທີມສີພາຍຍິງເນາະ ບ້ານແຟນເນາະ. ຫວ່າງກີ້ກໍເປັນການຍົກເຮືອເນາະ ຄ່ອມເຮືອເອົານ້ຳອອກເນາະ ຖືວ່າເປັນການລ້າງເຮືອເນາະ ໃຫ້ມີຄວາມສະອາດງາມຕາເນາະ. ຕໍ່ໄປກໍຊິພາທ່ານຜູ້ຊົມໄປຕິດຕາມຮັບຊົມການຊ້ອມເຮືອເນາະ ຂອງທີມຍິງເນາະ ບ້ານແຟນເນາະ. ເປັນຈັ່ງໃດ ໄປຕິດຕາມຮັບຊົມກັນເລີຍເນາະ. ໂທ ທີມຍິງບ້ານແຟນເດີ ຍົກເຮືອພຸ້ນນະ ປາເນື້ອທີມຊາຍ. ອີກມາໜຶ່ງ ອີກມາໜຶ່ງ ເນື້ອທີມຊາຍເດີທ່ານຜູ້ຊົມ. ທີມຍິງບ້ານແຟນເນາະ ປີ້ນເຮືອໄດ້ເດ້ນີ້. ເອົາທີໜຶ່ງແລ້ວທີມຍິງນະປີນີ້. ຕອນນີ້ຂ້າພະເຈົ້າຢູ່ທີ່ເຮືອເດີ ກຳລັງຂີ່ເຮືອນຳສີພາຍຍິງບ້ານແຟນເນາະ. ຕອນນີ້ກຳລັງຊິໄປຊ້ອມນຳທີມຍິງເດີ. ເປັນຈັ່ງໃດຕິດຕາມເນາະທ່ານຜູ້ຊົມ ຕິດຕາມຕອນຕໍ່ໄປວ່າທາງທີມຍິງບ້ານແຟນໃນປີນີ້ຊິຄວ້າແຊ້ມຫຼືບໍ່ເນາະ ຕິດຕາມຕອນຕໍ່ໄປເດີ. ພຸ້ນແຫຼະ ທີ່ໜ້າຟາງພຸ້ນເດີ ເປັນການຕັດສິນມື້ສຸດທ້າຍເນາະ ວັນທີ 8. ໄປເລີຍ. ຕອນນີ້ກຳລັງຖ່າຍຄລິບໃຫ້ທ່ານຜູ້ຊົມເດີ. ວ້າຍ ຢ່າເດ້ ໂຕນ້ຳຖ້ວມບໍ່ໄດ້ເດ້. ຕອນນີ້ກຳລັງຖ່າຍຢູ່ເນາະທ່ານຜູ້ຊົມ. ໂອ້ຍ ຖ່າຍງາມຫຼາຍຜູ້ຍິງນະ. ເບິ່ງທາງຫຼັງແດ່ເນາະ. ໂອ້ ພຸ້ນ ເຜືອບ ເຜືອບ ໂອ້ຍ ຄັກຫຼາຍ ບໍ່ທຳມະດາເນາະ. ສີພາຍບ້ານແຟນປີນີ້ພ້ອມກັນເນາະ ພ້ອມພຽງແຮງໜ້າກັນເດີ. ເບິ່ງຜູ້ຊາຍສອງຄົນກັນຖ່າຍເດ້. ນາຍຖ່າຍກໍສູບຢາເສີຍ ໂຄດພໍ່ໂຄດແມ່ຜູ້ໃດບອກ. ເບິ່ງເດີທ່ານຜູ້ຊົມເດີ. ຄັກຫຼາຍ ຄລິບນີ້ມື້ແລງເຈົ້າເຫັນລະ. ຜູ້ໃດພາຍຖືກບໍ່ຖືກເຫັນນີ້ໝົດ ນັບແຕ່ໃນເຮືອພຸ້ນແຫຼະ. ແຮງ ຜູ້ໃດເສື້ອສັ້ນນີ້ເຫັນກົ້ນ. ກາງເຮືອເດີ. ສາມ ສີ່ ຫ້າ ຫົກ ຂະຍັກ ຂະຍັກ. ຜູ້ອັນນັ້ນກິນເບຍກໍເມົາເດ້ມື້ນີ້. ແປດ ເກົ້າ 10 ພາຍ ພາຍ. ທາງນັ້ນນະ ກອກຕະຫົວລົງແມ່. ທ່ານຜູ້ຊົມ ຕອນນີ້ຖືວ່າຂ້າພະເຈົ້າກໍໄດ້ມາຮອດຝັ່ງເນາະ. ຕອນນີ້ກໍທາງສີພາຍເພິ່ນກຳລັງຕ່າວເຮືອເນາະ. ຕອນນີ້ກໍຈະເປັນການຊ້ອມເຮືອເນາະ ກຳລັງຕ່າວເຮືອເນາະ. ຖືວ່າຈະມີນາຍທ້າຍສອງຄົນເນາະ ປະກົບ ເພື່ອຄວາມປອດໄພໃນການຕ່າວເຮືອເນາະ. ຕອນນີ້ຕ່າວເຮືອເປັນທີ່ຮຽບຮ້ອຍແລ້ວເນາະ. ຖືວ່າຕອນນີ້ກຳລັງຖອຍກັບເດີ ບັດນີ້ທ່ານຜູ້ຊົມເອີຍ. ກຳລັງຖອຍເຮືອກັບ ຖືວ່າຕ່າວເປັນທີ່ຮຽບຮ້ອຍກັນແລ້ວເນາະ. ໄປວັງໆພຸ້ນລະດຽວນີ້. ເປັນຈັ່ງໃດຕິດຕາມຮັບຊົມຕອນຕໍ່ໄປ. ຕອນນີ້ຖືວ່າຕ່າວເຮືອເປັນທີ່ຮຽບຮ້ອຍກັນແລ້ວ ກໍຈະໄດ້ໄປຢູ່ກາງວັງເນາະ ເອົາກອກເຮືອໄປຢູ່ກາງວັງເນາະ. ຫຼັງຈາກນັ້ນກໍຊິເປັນການຊ້ອມເຮືອ ພາຍເຮືອເນາະ. ຕິດຕາມຮັບຊົມທ່ານຜູ້ຊົມ ເປັນຈັ່ງໃດກົດໄລກົດແຊໃຫ້ແດ່ເດີທ່ານຜູ້ຊົມເດີ. ຕອນນີ້ຖືວ່າກຳລັງຄວາມພ້ອມເນາະ ກຳລັງເບິ່ງແຕ່ລະຄົນວ່າຄວາມພ້ອມແຕ່ລະຄົນມີຄວາມພ້ອມສ່ຳໃດເນາະ. ຕິດຕາມເບິ່ງແຕ່ໃນຫົວຊ່າງເນາະ ຕອນນີ້ເນາະ. ໄດ້ຕິດຕາມເບິ່ງແຕ່ໂຄດຊ່າງຕອນນີ້ນະ. ຕອນນີ້ກໍອາກາດຮ້ອນແດ່ທ່ານຜູ້ຊົມ ຢູ່ທີ່ພີ້ແຫຼະ ຟາກໃນພີ້ແຫຼະເນາະ ຖືວ່າໄຮ່ຂ້າວໂພດກໍນ້ຳຖ້ວມເນາະ. ຕອນນີ້ຈະເປັນແລວນ້ຳທີ່ທາງເຮືອບ້ານແຟນເນາະ ທີ່ວ່າເພິ່ນໄດ້ມາຊ້ອມເຮືອກັນທຸກມື້ທຸກມື້ເນາະ ທຸກເຊົ້າທຸກແລງ ທຸກເຊົ້າທຸກແລງເນາະທ່ານຜູ້ຊົມ. ຊ່ວງນີ້ກໍຝົນຕົກເນາະ ພາຍຸເຂົ້າມາເນາະ ພາຍຸບົວລອຍເນາະ ເຂົ້າມາກັນແດ່. ຖືວ່າຕອນນີ້ກໍນ້ຳຂຶ້ນ. ຕອນນີ້ທ່ານຜູ້ຊົມ ຕອນນີ້ກໍກຳລັງເກັບພ້ອມກັນແລ້ວເນາະ. ຕອນນີ້ຟັງແຕ່ໂຄດສັ່ງເນາະ ທ່ານຜູ້ຊົມເອີຍ. ເອົາອອກກັນໄປແລ້ວເນາະ ເອົາອອກໄປແລ້ວ ອອກໄປແລ້ວ ອອກໄປແລ້ວ ທ່ານຜູ້ຊົມ. ເປັນຈັ່ງໃດ ເປັນຈັ່ງໃດ ພ້ອມກັນຫຼືບໍ່ພ້ອມເນາະ ຕິດຕາມເອົາເດີທ່ານຜູ້ຊົມເດີ. ທີມຍິງບ້ານແຟນເນາະ ໄປແລ້ວ ອອກໄປແລ້ວເນາະ ເຮືອກໍເປັນເຮືອເກົ່າເນາະ. ວ່າຈັ່ງໃດໃນທ້າຍ ອອກໄປກັນແລ້ວເນາະ. ດຽວນີ້ກໍເປັນລ່ອງທຳອິດເນາະ ນີ້ກໍຈະເປັນລ່ອງທຳອິດ ທີ່ວ່າໃນຕອນຄ່ຳຂອງມື້ນີ້ເນາະ ຕອນຄ່ຳຂອງວັນເສົາເນາະ ຖືວ່າໄປກັນແລ້ວເນາະ. ເອົາລະ ຖືວ່ານີ້ກໍຈະເປັນທີມຍິງເນາະ ຂອງບ້ານແຟນຊ້ອມເນາະ ຕອນນີ້ເນາະ. ເອົາລະ ຖືວ່າທ່ານຜູ້ຊົມ ປັດຈຸບັນນີ້ຖືວ່າການຊ້ອມເນາະ ຂອງທີມຍິງບ້ານແຟນເນາະ ກໍໄດ້ເປັນລ່ອງທຳອິດເນາະ ກໍໄດ້ລ່ອງໄປເປັນທີ່ຮຽບຮ້ອຍກັນແລ້ວເນາະ. ຖືວ່າມື້ນີ້ເປັນໂອກາດດີທີ່ວ່າຂ້າພະເຈົ້າໄດ້ມາເຂົ້າຮ່ວມ ແລ້ວກໍຂີ່ເຮືອຂ້າມມາຟາກຝັ່ງທີ່ວ່າຂ້າພະເຈົ້າມານີ້ເນາະ. ຖືວ່າເປັນການຕິດຕາມເນາະ ທາງທີມຍິງຂອງບ້ານເນາະ ເຊິ່ງກໍເປັນລອບທຳອິດເນາະ ເປັນລ່ອງທຳອິດເນາະ ທາງທີມຍິງບ້ານແຟນເນາະ ຖືວ່າຊ້ອມກັນໄປແລ້ວເນາະ. ເປັນການຮັບຟັງຈາກໂຄດສັ່ງຢ່າງດຽວເນາະ ໃນການຊ້ອມຄັ້ງນີ້ເນາະ. ເປັນແນວໃດກໍຈະໄດ້ຕິດຕາມກັນຢູ່ທີ່ທ່ານາຝາງເນາະ ເປັນການແຂ່ງຂັນມື້ແຂ່ງຂັນແທ້ເນາະ ໃນວັນທີ 7 ຫາທີ 8 ເນາະ. ມື້ວັນທີ 7 ນີ້ກໍຈະເປັນການແຂ່ງຂັນເຮືອເພດຍິງເນາະ ເປັນການແຂ່ງຂັນເຮືອເພດຍິງ ແລະກໍສຳລັບມື້ຊິງຊະນະເລີດກໍຊິໄດ້ໄປຊິງຢູ່ວັນທີ 8 ເນາະ ພ້ອມກັບປະເພດຊາຍເນາະ ໃນວັນທີ 8 ເນາະ ຕຸລາ ປີ 2025 ເນາະ. ຖືວ່າຮອດນີ້ຖືວ່າຄລິບຂ້າພະເຈົ້າກໍສິ້ນສຸດກັນເທົ່ານີ້ເນາະ. ກ່ອນຈາກກັນໄປກໍຢ່າລືມກົດໄລກົດແຊໃຫ້ແດ່ເນາະ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ມາຮອດນີ້ ອຳຄາ ສຸລິນທອງ ກໍກ່າວຄຳວ່າສະບາຍດີ ບາຍບາຍ.